ສະບາຍດີທຸກຄົນເນາະ. ວານນີ້ເຮົາຕິດລົບໄປ 1,600 ຫຼຽນເນາະ. ທີ່ຈິງວານນີ້ເຮົາຕິດລົບໄປປະມານ 3,000 ປາຍເນາະ ແລ້ວເຮົາແກ້ຄືນມາໄດ້ປະມານ 1,000 ປາຍ ແລ້ວຫຼັງຈາກນັ້ນເຮົາເຫຼືອປະມານ 1,600 ເນາະ. ດຽວມື້ນີ້ນຳແກ້ຄືນມາໄດ້ 1,400 ປາຍໆ ແລ້ວຍັງຕິດລົບປະມານ 100 ປາຍນິດໆເນາະ. ດຽວເຮົາໄປເບິ່ງກັນເດີເນາະ. ອັນນີ້ແຫຼະເນາະທຸກຄົນເນາະ ເອີ້ນວ່າເຮົາສຶກສາດີກໍມີໂອກາດມີໄຊເນາະ. ການບໍລິຫານທຶນ ການບໍລິຫານເງິນ ແລ້ວກະການບໍລິຫານຄວາມສ່ຽງເປັນສິ່ງສຳຄັນເນາະ. ດຽວໄປເບິ່ງກັນ. ເອົາ ຕອນນີ້ເຮົາມາເບິ່ງເນາະ ປັບເນາະ ເທຣດສອງໄມ້ແລ້ວເນາະ ໄດ້ມາ 1,400 ລະ. ຍັງ ວານນີ້ຕິດລົບປະມານ 1,600 ນີ້ແຫຼະເນາະ ກໍຈະເຫຼືອປະມານ 160 ປາຍເນາະ. ດຽວແກ້ຄືນກັນ. ນີ້ແຫຼະ ການເທຣດມັນກໍມີໄດ້ມີເສຍເນາະທຸກຄົນເນາະ. ການເທຣດມັນມີໄດ້ມີເສຍເນາະ. ສະນັ້ນໃຜທີ່ຢາກຈະສຶກສາແມ່ນໃຫ້ສຶກສາໃຫ້ດີໆເນາະທຸກຄົນເນາະ. ດຽວຊິເຂົ້າອີກອໍເດີໃຫ້ເນາະ. ຕິດລົບປະມານ 200 ເນາະ ໄປ 300 ໄປ 400 ເລີຍເນາະ. ໄປ 400 ເລີຍ. ໂອເຄ ຊື້ຂຶ້ນໜຶ່ງຮອບເນາະ. ດຽວໄປເບິ່ງກັນ. ລຸ້ນເອົາເດີ ລຸ້ນເອົາເດີທຸກຄົນເນາະ. ລຸ້ນເອົາ ລຸ້ນເອົາ ລຸ້ນເອົາ. ປັບ ປັບ. ດຽວເຂົາຊິວ່າເທຣດແລ້ວບໍ່ໄດ້ຖອນເນາະ. ນີ້ຖອນເດີ ຖອນເດີ ຖອນຄືກັນເດີ. ຫັ້ນແຫຼະເນາະທຸກຄົນເນາະ ທຸກໆການລົງທຶນມັນມີຄວາມສ່ຽງເນາະ. ໃຜຢາກຈະສຶກສາແມ່ນສຶກສາໃຫ້ດີເນາະ. ຄລິບນີ້ບໍ່ໄດ້ແນະນຳ ຫຼືວ່າຊັກຊວນໃຜມາລົງທຶນແຕ່ຢ່າງໃດເນາະ. ສະນັ້ນໃຜທີ່ຢາກຮູ້ຢາກສຶກສາ ຫຼືວ່າ ໂອເຄ ຢາກໃຫ້ນຳສອນ ສາມາດພິມໄວ້ເນາະ. ດຽວຄັນມີຄົນສົນໃຈຫຼາຍ ດຽວນຳຊິສອນໃຫ້. ບາຍບາຍ.